ວັດດັງສາມວັດໃນໜຶ່ງມື້ດ້ວຍລົດຈັກ ເປັນວັດທີ່ຄົນນິຍົມ ສັກສິດແຮງ ແລະ ບາງວັດຄົນກໍຍັງບໍ່ຮູ້. ດຽວຄລິບນີ້ຈະມາບອກທາງໄປ ຕິດຕາມກັນເລີຍ. ເລີ່ມອອກເດີນທາງໃນຕອນເຊົ້າວັນທີ 24 ຂອງເດືອນ 5 ຈະເລີ່ມຈາກທາງແຄມຂອງ ຂີ່ໄປຈົນສຸດທາງ ຈົນເຈີເກົ້າລ້ຽວ ຂີ່ໄປຊື່ໆ ຈະເຈີຂົວໂຕນີ້. ທາງໄປຄືງ່າຍແຮງ ຂີ່ໄປຊື່ໆ ຈົນສຸດທາງ ແລະ ຄວາມສຸກຂອງການເດີນທາງໃນຄັ້ງນີ້ຄື ອາກາດເປັນໃຈແຮງ ວິວລະຫວ່າງທາງຮິວໃຈເຮົາສຸດໆເລີຍ. ໃນລະຫວ່າງທີ່ເຈົ້າກຳລັງເບິ່ງຄລິບນີ້ຢູ່ ຂ້ອຍຢາກໃຫ້ເຈົ້າລຸກຂຶ້ນມາສຳຜັດບັນຍາກາດມັນດ້ວຍຕົວເອງ. ເມື່ອຂີ່ມາຮອດຈຸດນີ້ແລ້ວ ສັງເກດຊ້າຍມືຈະເຫັນເປັນຕະຫຼາດ ສະແດງວ່າເຈົ້າໃກ້ຈະຮອດຈຸດໝາຍປາຍທາງແລ້ວ. ເບິ່ງມາຮອດນີ້ຮູ້ແລ້ວບໍ່ວ່າຂ້ອຍຈະພາໄປວັດໃດ? ແມ່ນແລ້ວ ເຈົ້າຄິດຖືກ ຄືວັດຖ້ຳພະນັ້ນເອງ. ໃຜເຄີຍມາແດ່ ຄອມເມັນບອກແດ່. ມື້ນີ້ຖືວ່າຄົນບໍ່ຫຼາຍ ບັນຍາກາດດີ ສະຫງົບດີ. ຂ້ອຍໄດ້ມາເຮັດບຸນຖວາຍນ້ຳ ແລະ ໃນລະຫວ່າງທີ່ຂ້ອຍກຳລັງເຄນນ້ຳນັ້ນ ໄດ້ມີຂີ້ເຂັບໂຕບັກໃຫຍ່ ໃຫຍ່ກວ່າຝ່າມືຂ້ອຍອີກ. ມັນໄດ້ຍ່າງຜ່ານໜ້າຂ້ອຍກະດຶບກະດຶບກະດຶບໄປ. ຂ້ອຍຜູ້ບໍ່ຮູ້ຫຍັງນົບພະຢ່າງສະບາຍໃຈ ບໍ່ຮູ້ເລີຍວ່າມັນຢູ່ຕໍ່ໜ້າຕົວເອງແທ້ໆ. ໃຜຊິໄປຕີເປັນເລກກໍຕາມສະບາຍເດີ. ຫຼັງຈາກນັ້ນພາກັນຍ່າງລົງມາເບື້ອງລຸ່ມ ຈະມີເປັນຖ້ຳພະຢູ່ທາງລຸ່ມເດີ ຕິດກັບແຄມຂອງເລີຍ. ຫຼາຍຄົນມາປ່ອຍສັດປ່ອຍປາຢູ່ນີ້. ຫາກເຈົ້າຮູ້ສຶກວ່າຊີວິດເຈົ້າດິ່ງດາວ ຮູ້ສຶກເມື່ອຍຈາກວຽກ ຈາກຜູ້ຄົນ ຫຼື ຈາກສິ່ງຕ່າງໆທີ່ເຮັດໃຫ້ເຮົາຮູ້ສຶກເມື່ອຍ ເຈົ້າລອງມານັ່ງໂງ່ໆທີ່ວັດນີ້ເບິ່ງ. ມັນຈະເຮັດໃຫ້ເຈົ້າຮູ້ສຶກສະຫງົບ ແລະ ຈະເຮັດໃຫ້ເຈົ້າມີແຮງສູ້ຕໍ່ໃນສິ່ງທີ່ເຈົ້າເຈີ. ບໍ່ວ່າເຈົ້າຈະເຈີຫຍັງມາ ຂໍໃຫ້ຮູ້ໄວ້ວ່າ ດຽວມັນກໍຜ່ານໄປ. ໄປກັນຕໍ່ວັດທີສອງເລີຍ.